ໃຫ້ເພິ່ນຫາລົດໄຖເນາະ ອອກມາພີ່ນ້ອງເອີຍ ມາຊື້ເອົາເຄື່ອງຂອງເນາະ ສ່ຳງົບທີ່ມີເນາະ ແລ້ວບ່າວຫຼ້າເບິ່ງ ຊິຊື້ເບິ່ງວ່າມັນງົບປະມານສ່ຳນີ້ ມັນຊິໄດ້ເທົ່າໃດເນາະ ມີເງິນຢູ່ 7000 ບາດ ແລ້ວກະອີກ 1 ລ້ານກັບປະມານ 500,000 ເຫຼືອຈາກໃຊ້ຄ່າສ້າງພີ່ນ້ອງເອີຍເນາະ. ບ່າວຫຼ້າກໍຊິໄດ້ໃຊ້ຈ່າຍປະເພດ ອັນນ່າ ເກີບຫຍັງຊຸມເພິ່ນນີ້ແຫຼະ ຊິຊື້ໃຫ້ຊຸມເພິ່ນໃໝ່ເນາະ. ເອົາ ສະບາຍດີເດີ ສະບາຍດີ ສົ່ງເສື້ອເນາະພີ່ນ້ອງເນາະ. ມາປ່ຽນເງິນກ່ອນພີ່ນ້ອງເອີຍ ປ່ຽນເງິນຕາເນາະ ຄືວ່າເງິນບາດພີ່ນ້ອງເອີຍເນາະ. ທາງເອື້ອຍຂວັນພີ່ນ້ອງເອີຍ ຈາກເຢຍລະມັນເນາະ ເພິ່ນຝາກມາເປັນເງິນບາດພີ່ນ້ອງເອີຍ. ບ່າວຫຼ້າກໍຊິປ່ຽນເງິນບາດນຳເພິ່ນກ່ອນ. ບໍ່ໄດ້ຂາຍຍ່ອຍ ຂ້ອຍປ່ຽນເທົ່າໃດນະ ລາຄາ 680 ອັນ ຕໍ່ 1,000 ເນາະ. ແມ່ນ ໂອເຄ 680 ປ່ຽນ 7000 ປ່ຽນ 7000 ຫັ້ນນະ. ທັງເບິດ 4 ລ້ານນະ 760,000 4,760,000. ດຽວຂ້ອຍຊິນັບໃຫ້ເດີ ເງິນບາດ ນີ້ພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 7000 ບາດເນາະ. Thank you. ພີ່ນ້ອງເອີຍ 4 ລ້ານ ນີ້ພີ່ນ້ອງເອີຍ ຮອດບ່ອນຮ້ານຄ້າລະ ປ້າດ ຈະມານັ່ງມາດິນໄປຊະ. ເອົາ ລຸກ ລຸກ ປ້າດໂທ້ ຄັກແທ້. ເອົາ ລຸກຂຶ້ນມາຊະ ບຸນມີ ພຸ້ນພີ່ນ້ອງເອີຍ ຮ້ອນ ແດດກໍຮ້ອນ. ເອົາ ບາດນີ້ເດີ ບ່າວຫຼ້າຊິ ອັນນ່າ ອະທິບາຍງົບປະມານໃຫ້ຟັງເດີເນາະ. ເມື່ອກີ້ນີ້ນີ້ ແຕກ ອັນນ່າ 7000 ບາດເດີ ໄດ້ 4 ລ້ານ ອັນນ່າ 670,000 ເນາະ ແລ້ວກໍບວກໃສ່ເງິນເກົ່າອີກ 2 ລ້ານ ອີກ 2,210,000 ພໍດີມັນເປັນຢູ່ 6 ລ້ານເນາະ 6,200,000 ເດີ ງົບປະມານເດີ. ອັນນີ້ກໍຄືເງິນລວມຜູ້ໃຫຍ່ເພິ່ນຝາກມາໃຫ້ເດີ. ພຸ້ນພີ່ນ້ອງເອີຍ ນັ່ງເໝາະໆແມະໆ. ເອົາຫຍັງຕື່ມ ໄປເອົາເຄື່ອງຂຶ້ນເຮືອນໃຫ້ເຂົາ ແລ້ວກະຈັດເສື້ອຜ້າຫັ້ນນີ້ເດີ ຄົນລະຊຸດ. ທັງເບິດສີ່ຄົນ ນີ້ໆ ສີ່ຄົນນີ້ແຫຼະ. ຜູ້ທີ່ມານຳຈັ່ງວ່າກັນໃໝ່ອີກທີໜຶ່ງພີ່ນ້ອງເອີຍ. ເອົາ ບາດນີ້ເສື້ອ ເຈົ້າຢາກໄດ້ໄປເອົາເດີເສື້ອເດີ. ອັນນ່າ ເອີຍ ບຸນມີ ເຈົ້າໄດ້ເສື້ອ ເລືອກເອົາເກີບ ເລືອກເອົາ. ພີ່ນ້ອງເອີຍ ເພິ່ນຊິເລືອກເກີບ ເລືອກເອົາ ເບິ່ງດູ ເບິ່ງ ຖອດເບິ່ງດູເກີບຫາ. ອໍ ຍັງຖືມານຳຢູ່ເນາະ ຄູ່ນີ້ເນາະ. ຖືຄູ່ໃໝ່ເດີ ເລືອກເອົາ. ບາດນີ້ ໄປໄດ້ແມ່ ໃຫ້ລູກໄປເລືອກເອົາໄດ້ແມ່ຫາ. 700,000 ເນາະ. ພີ່ນ້ອງເອີຍ ເຂົ້າສານແດ່ສອບໜຶ່ງ. ເອົາ ບາດນີ້ ພຸ້ນ ເອົາ ບາດນີ້ພີ່ນ້ອງເອີຍເນາະ ເຂົ້າຂອງທີ່ວ່າລະໄດ້ພາໄປຊື້ກໍຄົບເບິດຈຳນວນແລ້ວເນາະ. ບາດນີ້ກໍພໍດີເງິນເດີ ມັນກໍຊິເຫຼືອບາດນີ້ເດີ ແລະກໍຊິໄດ້ຈ້າງຄ່າລົດໄຖເຂົານຳແດ່ເດີ ຊິໃຫ້ຄ່າໂຊເຟີລົດນຳແດ່ເດີ. ພີ່ນ້ອງເອີຍ ນ້ຳມັນດາວ ດາວເຂົານ້ຳມັນເນາະ. ບໍ່ມີເລີຍ ບໍ່ມີກໍລາວບໍ່ມີເງິນ. ໂອເຄ ບໍ່ມີເງິນລະ ອັນນີ້ຄືເບິດເນື້ອເບິດຕົວວ່າລະເດີ ເງິນບໍລິຈາກຄືເບິດເລີຍແລ້ວເດີ ເພາະວ່າເຮົາປະຢັດ ອັນນ່າ ເຮັດເຮືອນໃຫ້ເຈົ້າເນາະ ໃຫ້ມັນແລ້ວ. ເອົາ ໃຫ້ເຈົ້ານັບເບິ່ງເງິນນີ້ ໃຫ້ມັນເຫຼືອເທົ່າໃດນີ້ ເອົາ ໃຫ້ນັບເບິ່ງດູ. ນັບເບິ່ງ ມັນເຫຼືອເທົ່າໃດແຫຼະ ເຮົາຊິບອກໃຫ້ເຈົ້າໃຫ້ຊ່າງບັດນີ້. ອ້າວ ພີ່ນ້ອງເອີຍເນາະ ກາບສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນເນາະ ຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ. ມື້ນີ້ທາງບ່າວຫຼ້າກໍໄດ້ ອັນນ່າ ບອກເພິ່ນຕັ້ງແຕ່ມື້ວານນັ້ນແຫຼະເນາະ ທາງຄອບຄົວເອື້ອຍບຸນມີພີ່ນ້ອງເອີຍເນາະ ກ່ຽວກັບການມາຊື້ເຂົ້າຂອງເນາະ ງົບທີ່ເຫຼືອພີ່ນ້ອງເອີຍ ຫຼັງຈາກທີ່ບ່າວຫຼ້າຈ່າຍເງິນຄ່າສ້າງໄປເນາະ ແລ້ວກໍໄດ້ໃຫ້ເພິ່ນ ຫາລົດໄຖເນາະ ອອກມາພີ່ນ້ອງເອີຍ ມາຊື້ເອົາເຄື່ອງຂອງເນາະ ສ່ຳງົບທີ່ມີເນາະ ແລ້ວວ່າລະເບິ່ງ ຊິຊື້ເບິ່ງວ່າມັນງົບປະມານສ່ຳນີ້ມັນຊິໄດ້ເທົ່າໃດເນາະ ມີເງິນຢູ່ 7000 ບາດ ແລ້ວກະອີກ 1 ລ້ານກັບປະມານ 5 ແສນ ເຫຼືອຈາກໃຊ້ຄ່າສ້າງພີ່ນ້ອງເອີຍເນາະ ວ່າລະກະຊິໄດ້ໃຊ້ຈ່າຍປະເພດ ອັນນ່າ ເກີບຫຍັງຊຸມເພິ່ນນີ້ແຫຼະ ຊິຊື້ໃຫ້ຊຸມເພິ່ນໃໝ່ເນາະ. ເອົາ ສະບາຍດີເດີ ສະບາຍດີ ສົ່ງເສື້ອເນາະພີ່ນ້ອງເນາະ ກະມາກັນຫຼາຍຄົນຢູ່ເນາະ ພຸ້ນເຮົາກະຈ້າງວານທາງອັນສ້າງເຮືອນເພິ່ນມາສົ່ງເນາະ. ເປັນຈັ່ງໃດ ມາແຕ່ເດິກເລີຍ? ໂດຍ ເຮືອນຫາແລ້ວແຫຼະເນາະ ຍັງເຫຼືອແຕ່ປະຕູເດີ ທາງວ່າລະກະຊິໄປຫາຊື້ໄມ້ເສດ ເອົາມາເຮັດປະຕູໃຫ້ເດີມື້ນີ້ເດີ. ໂດຍ ໄປ ພ້ອມຫຼືຍັງນີ້? ພ້ອມແລ້ວເນາະ ໄປ ພ້ອມແລ້ວກະ ຄືວ່າເມື່ອກີ້ນີ້ເຮົາກະບໍ່ໄດ້ຖ່າຍຄລິບເນາະ ກິນເຂົ້າກິນນ້ຳ ວ່າລະກະໄດ້ຍໍເຂົ້າຍໍນ້ຳໃຫ້ເພິ່ນເນາະ ເນາະ ກິນອີ່ມຢູ່ບໍ່? ອີ່ມຢູ່ເນາະ. ອ່ະ ພີ່ນ້ອງເອີຍ ເພິ່ນກໍມາເຮືອນວາລາເນາະ ທຸກໝ່ອງທຸກບ່ອນພີ່ນ້ອງເອີຍ ເພາະວ່າເພື່ອຊິໄດ້ອອກໄປທາງວາລາກໍໄດ້ເນາະ ພີ່ນ້ອງເອີຍ ຕ້ອງກິນເຂົ້າກິນນ້ຳແຕ່ເຊົ້າໆ. ສະບາຍດີຊ່າງ ມື້ນີ້ຫາເຈົ້າເດີ. ເອົາ ໂອເຄເນາະ ສູ້ໆໄປດ້ວຍກັນພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ມັນຫົນທາງມັນກໍໄກແດ່ ລຳບາກແດ່ ກໍເລີຍວາລາຈ້າງວານເພິ່ນລາກແກ່ເຄື່ອງຂອງເຂົ້າມາພີ່ນ້ອງເອີຍ ນີ້ແຫຼະ. ໄປ ບາດນີ້ໄປພົບພໍ້ກັນຢູ່ຕະຫຼາດພຸ້ນແຫຼະພີ່ນ້ອງເອີຍ ວາລາຊິກຽມເງິນໄປປ່ຽນເນາະ ໄປປ່ຽນເອົາເງິນກີບເນາະ ເອົາເງິນບາດໄປປ່ຽນພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ພີ່ນ້ອງເອີຍເນາະ ກ່ອນຊິໄປຊື້ເສື້ອຜ້າເນາະ ຫຼືເຂົ້າຂອງໃຫ້ທາງເອື້ອຍບຸນມີ ກໍພາຊ່າງເພິ່ນມາແບະເບິ່ງໄມ້ ວາລາກະຊິ ນີ້ ເອົາໄປເຮັດປະຕູໃຫ້ເພິ່ນພີ່ນ້ອງເອີຍ. ນັ້ນແຫຼະ ແຕ່ວ່າໄປປາດໂລດ ນີ້ປາດໃຫ້ມັນໄດ້ໜ້າສ່ຳນີ້ນີ້. ພີ່ນ້ອງເອີຍ ໄປ ດຽວເຮົາກໍມາເອົາເນາະ ໃຫ້ກົບໃຫ້ເດີ. ເອົາ ໂອເຄພີ່ນ້ອງເອີຍ ທາງວາລາກະຊິພາຊຸມເພິ່ນໄປຊື້ເຂົ້າຂອງຕໍ່ພີ່ນ້ອງເອີຍເນາະ. ໄປຕະຫຼາດບາດນີ້. ເອົາ ໄປພົບພໍ້ກັນຢູ່ຕະຫຼາດພີ່ນ້ອງເອີຍ ໄດ້ໄມ້ລະບາດນີ້ພີ່ນ້ອງເອີຍເນາະ. ທາງວາລາກະຊິແວະເຂົ້າມາປ່ຽນເງິນກ່ອນພີ່ນ້ອງເອີຍ ປ່ຽນເງິນຕາເນາະ ຄືວ່າເງິນບາດພີ່ນ້ອງເອີຍເນາະ. ທາງເອື້ອຍຂວັນພີ່ນ້ອງເອີຍ ຈາກເຢຍລະມັນເນາະ ເພິ່ນຝາກມາເປັນເງິນບາດພີ່ນ້ອງເອີຍ. ວາລາກະຊິປ່ຽນເງິນບາດນຳເພິ່ນກ່ອນ. ບໍ່ໄດ້ຂາຍຍ່ອຍ ຂ້ອຍປ່ຽນເທົ່າໃດນະ ລາຄາ 680 ອັນ ຕໍ່ 1,000 ເນາະ. ແມ່ນ ໂອເຄ 680 ປ່ຽນ 7000 ປ່ຽນ 7000 ນັ້ນນະ. ທັງເບິດ 4 ລ້ານນະ 760,000 4,760,000. ດຽວຂ້ອຍຊິນັບໃຫ້ເດີ ເງິນບາດ. ນີ້ພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 7000 ບາດເນາະ. Thank you. ພີ່ນ້ອງເອີຍ 4 ລ້ານ ນີ້ ສອງ ສີ່ ເຈັດແສນເທົ່າໃດນະ? ເຈັດແສນເທົ່າໃດ? 60 60 ເນາະ. ແມ່ນ ສອງ ສີ່ ຫົກ 760,000. ໂອເຄພີ່ນ້ອງເອີຍ ດຽວວາລາກະຊິໄດ້ໄປຊື້ເຂົ້າຂອງຕໍ່ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຮອດບ່ອນຮ້ານຄ້າລະ ປ້າດ ຈະມານັ່ງມາດິນໄປຊະ. ເອົາ ລຸກ ລຸກ ປ້າດໂທ້ ຄັກແທ້. ເອົາ ລຸກຂຶ້ນມາຊະ ບຸນມີ ພຸ້ນພີ່ນ້ອງເອີຍ ຮ້ອນ ແດດກໍຮ້ອນ. ເອົາ ບາດນີ້ເດີ ວາລາຊິ ອັນນ່າ ອະທິບາຍງົບປະມານໃຫ້ຟັງເດີເນາະ. ເມື່ອກີ້ນີ້ນີ້ແຕກ ອັນນ່າ 7000 ບາດເດີ ໄດ້ 4 ລ້ານ ອັນນ່າ 670,000 ເນາະ ແລ້ວກໍບວກໃສ່ເງິນເກົ່າອີກ 2 ລ້ານ ອີກ 2,210,000 ພໍດີມັນເປັນຢູ່ 6 ລ້ານເນາະ 6,200,000 ເດີ ງົບປະມານເດີ. ອັນນີ້ກໍຄືເງິນລວມຜູ້ໃຫຍ່ເພິ່ນຝາກມາໃຫ້ເດີ ນັບຕັ້ງແຕ່ອັນນະ ແມ່ຕູ້ ແມ່ທ່ອນແກ້ວ ແມ່ຕູ້ນົງເດີ ອ້າຍດອນ ເອື້ອຍນ້ອຍ ຢູ່ອາເມລິກາ ແລ້ວກະເງິນເອື້ອຍຂວັນເດີ ດວງຕາວັນເດີ ແລ້ວກະອັນນະ ເອື້ອຍລິຊາ ອັນນະ ເງິນລວມເບິດຜູ້ໃຫຍ່ທຸກຄົນເດີ ລວມເຖິງເຮັດເຮືອນເຮັດຫຍັງເນາະ ເຮັດເຮືອນກໍລວມຢູ່ໃນນີ້ເບິດເລີຍເດີ ເວລາລວມໃຫ້ເບິດແລ້ວ ຍັງເຫຼືອ 6,210,000 ເນາະ. ແລະບາດນີ້ເຮົາຊິ ຄືເຮົາເວົ້າກັນແນວໃດເນາະ ຊິໃຫ້ເຈົ້າມາຊື້ເສື້ອຜ້ານີ້ພີ່ນ້ອງເອີຍ ເກີບເດີ ຄົນລະຄູ່ເດີ ແລະກະເຂົ້າສານເນາະ ໃຫ້ມັນໄດ້ເມືອກິນເນາະ ແລະກະມຸ້ງໝອນສຳຄັນສຸດເນາະ ຂອງຂຶ້ນເຮືອນເນາະ ໄປ ຢາກເອົາແນວສຳຄັນ ເລືອກຂຶ້ນເຮືອນເຈົ້າໄປ ເລືອກເລີຍ ເອົາແນວຂຶ້ນເຮືອນກ່ອນໄປ ໄປ ເຈ້ພາໄປເລືອກໄງ ຜູ້ທີ່ມານຳກະ ໂອ້ຍ ງົບບໍ່ຫຼາຍພີ່ນ້ອງເອີຍ ຈັກຊິເຮັດຈັ່ງໃດເດີ ບໍ່ໄດ້ ເຮົາຊິຊື້ໃຫ້ອີ່ຫຼ້ານ້ອຍນີ້ ນີ້ ຈັກຄົນ ເດັກນ້ອຍມານຳຈັກຄົນ ອັນນັ້ນເດ້ ລູກຜູ້ນັ້ນເດ້ ລູກອັນນັ້ນນະ ເອົ້າ ພີ່ນ້ອງເອີຍ ບໍ່ເປັນຫຍັງ ວ່າຫຼ້າຊິອັນນ່າ ຊິເອົາເງິນຂອງແມ່ຕູ້ຊື້ໃຫ້ອັນເດັກນ້ອຍເພິ່ນນຳ ໂຕນີ້ບໍ່ ອັນນີ້ກໍໃຫ້ວ່າຫຼ້າຈ່າຍອັນນັ້ນກ່ອນ ອັນນ່າ ໃຫ້ທາງສາວບຸນມີແລ້ວກ່ອນພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ອັນແນວຂຶ້ນເຮືອນກ່ອນຫັ້ນເດ້ ບໍ່ໄດ້ຫຼາຍຢ່າງ ເອົາ ເອົາໄປມ້ຽນໃຫ້ຜູ້ມັນຮ້ອນ ເອົາ ເອົາໄປ ໃຫ້ມັນໄດ້ຄູ່ຢ່າງ ຜ້າຫົ່ມໂຕໆ ອັນທີສອງຜືນເດີ ໂຕລະສອງ ເອົາເຂົ້າໃນລົດມັນຮ້ອນ ເຂົ້າໄປຫັ້ນ ເອົາສອງຫຼືເອົາສາມ ເອົາສາມໃຫ້ລາວກໍໄດ້ ເອົາເຂົ້າໄປໃນຫັ້ນເດ້ ລົດໃຫ້ເດີແມ່ຄ້າເດີ ເພາະວ່າຄອບຄົວນີ້ທຸກຍາກລຳບາກອີ່ຫຼີໃດ ເອົາບຸນເອົາທານນຳກັນ ພີ່ນ້ອງເອີຍ ເດີ ຖັງກໍເອົາໃຫ້ລາວເດີ ຖັງດຳຫັ້ນເດີ ຫຶ ຖັງດຳຫັ້ນ ກະລະມັງກໍເອົາໃຫ້ລາວແດ່ ຖັງເອົາຢ່າງໜ່ວຍໜຶ່ງ ປຸ້ນ ພີ່ນ້ອງເອີຍ ນັ່ງເໝາະໆແມະໆ ເອົາຫຍັງຕື່ມ ໄປເອົາເຄື່ອງຂຶ້ນເຮືອນໃຫ້ເຂົາ ແລ້ວກະຈັດເສື້ອຜ້າຫັ້ນນີ້ເດີ ຄົນລະຊຸດ ທັງເບິດສີ່ຄົນ ນີ້ໆ ສີ່ຄົນນີ້ແຫຼະ ຜູ້ທີ່ມານຳຈັ່ງວ່າກັນໃໝ່ອີກທີໜຶ່ງ ພີ່ນ້ອງເອີຍ ເນາະ ນີ້ແຫຼະ ມັນມືດເລີຍ ພີ່ນ້ອງເອີຍ ຮະ ກະຖັງຫາ ເອົາສອງໜ່ວຍກໍໄດ້ ເອົາມາ ລາວບໍ່ມີກະຖັງໃສ່ນ້ຳ ເອົາຖ້ວຍນຳແດ່ເດີ ເອົາຖ້ວຍ ເອົາ 2 ໂຫຼ ເບິ່ງ ແລ້ວເຮົາຊິມາໄລ່ເບິ່ງງົບປະມານເຮົາກ່ອນອັນນີ້ ເພາະເຮົາຢາກໄດ້ເຂົ້າສານນຳແດ່ເດ້ ແລ້ວກໍຊິເງິນທີ່ເຫຼືອຊິໄດ້ມອບໃຫ້ລາວ. ນີ້ພີ່ນ້ອງເອີຍ ເອົາແບບນີ້ແຫຼະ ຖ້ວຍນ້ອຍກັບຖ້ວຍໃຫຍ່ ເອົາບ່ວງໃຫ້ເພິ່ນນຳແດ່ ໃຫ້ມັນມີເຄື່ອງໃຊ້ໃນເຮືອນຫັ້ນນະ ແລ້ວກະເອົາແຟັບສະບູຫຍັງໃຫ້ເພິ່ນແດ່ເດີ ເພິ່ນບໍ່ເຄີຍມີໃຊ້ຈັກເທື່ອ ຈັກຊິເຮັດຈັ່ງໃດພີ່ນ້ອງເອີຍ ກະແນວຂຶ້ນເຮືອນລາວກ່ອນຊ່ຳນີ້ແຫຼະ ແປດ ເກົ້າ ລ້ານປາຍແນ່ນອນ ລ້ານເທົ່າໃດນະ? ລ້ານປາຍແນ່ນອນນີ້ ກໍເອົາມາອີກສາດຜືນໜຶ່ງອີກ ເອົາມາໃຫ້ເພິ່ນ ພີ່ນ້ອງເອີຍ ຕັດພາບມາຢູ່ທາງສີ່ແມ່ລູກເພິ່ນນີ້ເນາະ ປ້າ ນັ່ງຕະໝອບຕອບຂາອີ່ຫຼີລໍ ພີ່ນ້ອງເອີຍ ມີແລ້ວບໍ່ຄຸ ຄຸມີແລ້ວບໍ່ຄຸ ຢາກໄດ້ຢູ່ບໍ່? ບໍ່ມີກໍເອົາມາ ເອົາອີກບໍ່ຄຸ? ເອົາເນາະ ແນວໃດທີ່ເຈົ້າຢາກໄດ້ເຄື່ອງໃຊ້ໃນເຮືອນນະ ບອກເດີ ໃຫ້ເຈົ້າເລືອກເອົາໃນງົບນີ້ແຫຼະເດີ ຄືວ່າລາວເວົ້າທຸກຄັ້ງແຫຼະພີ່ນ້ອງເອີຍ ຖ້າເຮັດເຮືອນໃຫ້ເພິ່ນແລ້ວ ງົບເຫຼືອ ວ່າລາວກໍຊິໄດ້ຊື້ເຂົ້າຂອງໃຫ້ເພິ່ນເນາະ ແລ້ວກໍຊິໄດ້ຊື້ເຂົ້າສານໃຫ້ເນາະ ເນາະ ພີ່ນ້ອງເອີຍ ມື້ໃດຈັ່ງຊິຄອຍໄປຈອບໄປຢ້ຽມເອົາ ເອົາມາໂລດ ແນວໃຊ້ຈຳເປັນແຫຼະນະ ນີ້ແຫຼະພີ່ນ້ອງເອີຍ ນີ້ພີ່ນ້ອງເອີຍ ເອົາ ກໍຊິປະມານນີ້ແຫຼະ. ເອົາ ບາດນີ້ເສື້ອ ເຈົ້າຢາກໄດ້ໄປເອົາເດີເສື້ອເດີ. ອັນນ່າ ເອີຍ ບຸນມີ ເຈົ້າໄດ້ເສື້ອ ເລືອກເອົາເກີບ ເລືອກເອົາ. ພີ່ນ້ອງເອີຍ ເພິ່ນຊິເລືອກເກີບ ເລືອກເອົາ ເບິ່ງດູ ເບິ່ງ ຖອດເບິ່ງດູເກີບຫາ. ອໍ ຍັງຖືມານຳຢູ່ເນາະ ຄູ່ນີ້ເນາະ. ຖືຄູ່ໃໝ່ເດີ ເລືອກເອົາ. ບາດນີ້ ພໍໄດ້ແມ່ ໃຫ້ລູກໄປເລືອກເອົາໄດ້ແມ່ຫາ. ເກີບຫາ ແລ້ວກໍເສື້ອ ຊຸດເສື້ອເອົາມາໃຫ້ລາວເດີ. ໄປ ໄປລະ ໄປ ໄປພຸ້ນເນາະ. ພຸ້ນ ອັນນີ້ກໍນັ່ງເກງໃຈຢູ່ພີ່ນ້ອງເອີຍ ຕະໝອບຕະແໝບ ຈັກຊິເຮັດຈັ່ງໃດເນາະ. ອີຫຼ້ານະກະຢາກໄດ້ຊຸດເນາະ ບໍ່ມີເງິນພີ່ນ້ອງເອີຍ. ທາງວາລາກໍຊິໄດ້ຈົກງົບປະມານຂອງແມ່ຕູ້ຊື້ໃຫ້ເພິ່ນກ່ອນພີ່ນ້ອງເອີຍເນາະ. ຈັກຊິເຮັດຈັ່ງໃດ ຜູ້ມານຳກັນກໍໄດ້ນະ ກັບຜູ້ຫຼ້າຜູ້ນັ້ນນະເນາະ. ນີ້ພີ່ນ້ອງເອີຍ ລຸກໆ ອັນນ່າ ໄປເບິ່ງເສື້ອຜ້າເຈົ້າບາດນີ້ໄປ. ຊິເອົາຕົວໃດແຫຼະ ເລືອກເອົາ. ເອົາບໍ່ສິ້ນແຕ້ມ? ເອົາ ສິ້ນແຕ້ມ ໄປເອົາສິ້ນແຕ້ມໄປ ໄປເລືອກໃຫ້ເຂົາເລືອກໃຫ້. ສິ້ນແຕ້ມ ໂອ້ ເອົາໄປຊິບໍ່? ມັກແບບນີ້ ພໍດີບໍ່? ພໍດີ ພໍດີ ພໍດີລະເອົາໄປ. ລອງລະພໍດີເພິ່ນວ່າ. ອັນນັ້ນເດ້ ຜູ້ນັ້ນເດ້ສາ ສອງຄົນນະ. ອັນນີ້ສິ້ນແຕ້ມຖືໄປນີ້. ເລືອກເອງ. ຜືນເທົ່າໃດນີ້? ແມ່ນ 35 ບໍ່? 35 ເອົາໄປ. ເອົາຈັກຫ້າຜືນກໍໄດ້. ລູກເຈົ້າອີກເດ້ສາ ເອົາໄປເຜື່ອລູກ ຫົກຜືນກໍໄດ້. ເອົາຫົກ ເອົາເຜື່ອລູກສາວລາວນຳແດ່. ມີແຕ່ລູກຜູ້ຍິງເບິດເລີຍເນາະ. ຕໍ່ໄປພີ່ນ້ອງເອີຍ ຈຳເປັນຕ້ອງໃຊ້ສິ້ນແຫຼະ. ນີ້ສິ້ນເກົ່າໆ ພີ່ນ້ອງເອີຍ ເສື້ອກໍເກົ່າໆ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ເຮົາຊິເອົາແນວຈຳເປັນນີ້ ເຂົ້າສານກໍຈຳເປັນຕ້ອງກິນໄດ໋ເນາະ. ໂດຍ ເອົາເຂົ້າສານນຳແດ່ເນາະ. ໂດຍ ແລ້ວກໍຊິໄດ້ຈ້າງຄ່າລົດຄ່າລາງເພິ່ນນຳແດ່ ຄ່ານ້ຳມູກນ້ຳມັນອີກພີ່ນ້ອງເອີຍ ຊິໄປຊື້ໄມ້ແດ່. ນ້ຳມັນກໍດາວເອົາ 2 ລິດ. ຮະ ດາວ 2 ລິດພຸ້ນ. ໂອເຄ ໂອເຄ ດາວນ້ຳມັນລົດ 2 ລິດພຸ້ນອອກມາພີ່ນ້ອງເອີຍ ທາງຊ່າງວ່າ. ຊິໃຫ້ເພິ່ນເລືອກເນາະ ແລ້ວບຸນມີ ເຈົ້າຢາກໄດ້ຕົວໃດເຈົ້າເລືອກເອົາເນາະ. ອັນນີ້ມັນເປັນໂອກາດສຸດທ້າຍແລ້ວ ເງິນງົບປະມານກໍມີເທົ່ານີ້ເດີ ວ່າອັນຂ້ອຍໄປເຮັດເຮືອນໃຫ້ເຈົ້າ ດຶງໄປເຮັດເຮືອນ ຢາກໄດ້ເຮືອນໃຫ້ເຈົ້າ. ເຈົ້າເອົາໂລດ. ນາງແດນໄດ້ແລ້ວ. ມັກບໍ່ຕົວນັ້ນ? ນີ້ຊິເອົາໄວ້ໃສ່ໄປງານ. ນັ້ນແຫຼະ ຈະໃສ່ໄປງານ ສ່ວນຫຼາຍໄປແຕ່ງງານດອງອະແຖວນັ້ນເນາະ. ອັນນັ້ນເດີ ເອົາມາຊີ້ກໍໄດ້. ຊຸມເຈົ້ານີ້ ຂ້ອຍຊິໃຫ້ສິ້ນຄົນລະຜືນເດີ ຜູ້ມານຳກັນເອົາ ສາທຸແຫຼະເນາະ ພີ່ນ້ອງເອີຍ. ແນວສຳຄັນພີ່ນ້ອງເອີຍ ແຕ່ວ່າຊິໃຊ້ງົບປະມານຂອງທາງແມ່ຕູ້ຊື້ໃຫ້ຊຸມເພິ່ນ. ເອົາຕື່ມອີກສາມເນາະ ໃຫ້ມັນເປັນຫົກອັນນີ້. ເອົາໄປ ເອົາພວກນີ້ໃຫ້ເບິດກ່ອນ ແລ້ວແຕ່ພວກອັນນັ້ນ ເຮົາຈັ່ງຊິຊື້ໃຫ້ທີຫຼັງພວກນະ. ໄປ ພໍແລ້ວບໍ່ນະ? ໄປ ໄປເບິ່ງ ໄປ ໄປໄລ່ເງິນກັນ. ໄປ ພີ່ນ້ອງເອີຍ ເພິ່ນກໍເລືອກເສື້ອສາວບຸນມີ. ມື້ນີ້ກໍຊິເອົາເຂົ້າຂອງເພິ່ນໃຫ້ຄົບເລີຍເນາະ. ອັນນີ້ເຄື່ອງ ເປັນຫົວ ເອົາຫົວໃຫຍ່ໃຫ້. ແທບແນວຈຳເປັນເຈົ້າ. ນີ້ແນວຈຳເປັນເດີ ຢາສະຜົມ ແປງສີຟັນ ຕົວນີ້ຢາສີຟັນ ສະບູ ອັນນີ້ ບັດນີ້ເຄື່ອງຕົ້ມຫວານນີ້ກະທິ ແລ້ວກະສາຄູ ແລ້ວກະນ້ຳຕານ. ເອົາຊ່ຳນີ້ເດີ ອັນນີ້ເຮັດຫວານໃຫ້ເຂົາເດີ ເຮັດກິນຫວານຊື່ໆ ຂຶ້ນເຮືອນ. ບິນຍັງບໍ່ທັນຈ່າຍເງິນ. ເທົ່າໃດນີ້? 400,000 ປາຍດອກ. 400,000 ໂອເຄ ເກັບໄວ້ ຢູ່ນີ້ເບິດເລີຍເນາະ. ເອົາເຂົ້າໄວ້ຄືນບັດນີ້ ເອົາເກັບເຂົ້າໄປ. ອັນນີ້ຈຳເປັນ ແນວຈຳເປັນແຫຼະນີ້ ໃນຄອບຄົວພີ່ນ້ອງເອີຍ ແນວຈຳເປັນຕ້ອງກິນຕ້ອງໃຊ້ຕົວນີ້ ພີ່ນ້ອງເອີຍ. ກໍຖືວ່າຄວາມຫ່າງໄກພີ່ນ້ອງເອີຍ ຕ້ອງຈ້າງລົດໄຖເຂົາອອກມາພີ່ນ້ອງເອີຍ. ວາລາກໍລາກແກ່ເຂົ້າໄປບໍ່ໄຫວ ແຕ່ລະມື້ກໍລາກຊີວິດເຂົ້າໄປ ກໍເອົາບໍ່ລອດ ມັນຮ້ອນມັນແດດ. ເຂົ້າໄປຫາຊຸມເພິ່ນບໍ່ແມ່ນທຳມະດາ ນັບວ່າ ເກືອບ 30 ກິໂລບໍ່ຈັກ ໃຜຊິໄປຮູ້ພີ່ນ້ອງເອີຍ. ຫົນທາງມັນ ຫົນທາງອັນໂບລານ ຫົນທາງກຽນພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ລຳບາກ. ເອົາເກັບໄວ້ດີ ໃຫ້ເພິ່ນຄິດໄລ່ກ່ອນ ເອົາມາລວມໄວ້ຢູ່ນີ້. ໄດ້ແລ້ວເສື້ອເຈົ້ານະ ໄດ້ແລ້ວ ໄດ້ແລ້ວ ໃຫ້ແມ່ຄ້າເພິ່ນໄລ່ປະໄວ້ຫັ້ນເລີຍ. ນະ. ເພິ່ນເອີຍ. ພີ່ນ້ອງເອີຍ ເຮົາກໍຊິໃຫ້ເພິ່ນຄິດໄລ່ອອກມາວ່າ ບໍ່ຮູ້ວ່າມູນຄ່າມັນເທົ່າໃດພີ່ນ້ອງເອີຍ ໃນຈຳນວນເງິນນີ້ລະພີ່ນ້ອງເນາະ. ເຈົ້າໄດ້ແລ້ວບໍ່ບຸນມີ ສົ້ງເສື້ອ? ເອີ ແລ້ວກໍເຈົ້າເອົາສິ້ນສີ່ຜືນເນາະ. ເອົາບໍ່ ສົ້ງງາມໆ ໂຕໜຶ່ງໄປ ເອົາໄປເຈົ້ານະ. ເອີ ເອີ ໂຕນີ້ນີ້ງາມນີ້ ເອົາບໍ່? ບໍ່ ເຈົ້າມັກໄປໄດ້ສາວ. ເອີ ເຈົ້າມັກໄປໄດ້ ໄປເລືອກເອົາໄວ້ໄປ. ນີ້ພີ່ນ້ອງເອີຍ ເພິ່ນກໍເລືອກໂຕໜຶ່ງ ນີ້ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ຕື່ນມາມີແຕ່ໄປຫາຢູ່ຫາກິນ ເອົາໂຕຂີ້ຮ້າຍກໍບໍ່ເປັນຫຍັງດອກ. ຊົນນະບົດເຮົາພີ່ນ້ອງເອີຍ ຫາກໂຕງາມກໍເອົາໄວ້ໃສ່ໄປບຸນໄປທານເນາະ ໄປເຮັດຈັ່ງໃດ. ພີ່ນ້ອງເອີຍ ໄປເລືອກເອົາໂລດ. ເອີ ເດ້ໆ ໄປເລືອກ. ອັນນີ້ຫະ ບັດແລ້ວເອົາມາແບ່ງກັນເດີ. ເອີ ອັນນີ້ໄປແບ່ງກັນນະ ລູກເຕົ້າເພິ່ນນີ້ ນີ້ເດີ ນີ້ສິ້ນຫຍັງນະ ຕິບຄົງຕິບເຂົ້າ. ໂອ້ ແມ່ຄ້າເພິ່ນກໍແຈກ ອັນນີ້ຫາ ອັນນີ້ແຈກຟຣີບໍ່ນີ້ຫາ? ເອົາມາໃຫ້ໂຊເຟີລົດ ແລ້ວກໍໃຫ້ຜູ້ທີ່ມານຳເນາະ. ແມ່ຄ້າເພິ່ນກໍໃຫ້ພີ່ນ້ອງເອີຍນີ້ ແລ້ວເອົາຂະໜົມມາແຈກເດັກໆນຳແດ່ເນາະ ພີ່ນ້ອງເອີຍ ນ້ອງໆນຳແດ່ນີ້. ເອົາແມ່ອີ່ຫຼ້າ ເອົາແມ່ ອີດແມ່ ເຮັດເດີ. ເອີ ຂອບໃຈເພິ່ນເດີ ຈັກໜ້ອຍເດີ ນົບເອື້ອຍເພິ່ນເດີ ຂອບໃຈຈັ່ງຊີ້ເດີ ນົບຜູ້ ນົບເອື້ອຍສົມໄວ້ ນາຍ ນາຍ ນົບ ນົບແມ່ ຂອບໃຈເດີຊິ ເປັນປະນ້ອຍ ຂອບໃຈເດີ. ເອີ ນັ້ນນະ ເຈົ້າຄືກັນນະ ອາແຄນ ເອີ ແບບຊັ້ນລາວວ່າ. ເອີ ພີ່ນ້ອງເອີຍ ໄລ່ອອກມາເບິດແລ້ວບໍ່ແມ່ຄ້າ? ແມ່ນ. ອໍ ເບິ່ງດູຄັງ ນີ້ບິນແຕ່ລະອັນພີ່ນ້ອງເອີຍ ລາຄາເນາະ ອັນນີ້ລວມຍອດ ລວມຍອດ 3,460,000. ເອີ ນີ້ແຫຼະພີ່ນ້ອງເອີຍ ເຂົ້າຂອງ ແລະບິນອັນນ່າ ເອົາມາເບິ່ງອີກດູຫາ ບິນອັນນີ້ເປັນບິນນ້ຳສົ້ມນ້ຳຫວານ ພວກແຟັບ ພວກສະບູເນາະ ຄືເພິ່ນໄລ່ດູ 470,000 ເພິ່ນວ່າ ເອົາແຕ່ 400,000 ລະວ່າ. ອໍ 400,000 ເນາະ 400,000 ເຕັມ ໂອເຄ ອັນນີ້ 3,460,000 ອໍ ຕີໄປທີ່ 4 ລ້ານເນາະ. ໂອເຄ ພີ່ນ້ອງເອີຍ ດຽວວ່າລະຊິຈ່າຍໂຕ 3,400,000 ກ່ອນພີ່ນ້ອງ 460,000 ພີ່ນ້ອງ ເອົາ ໃຫ້ເຈົ້ານັບເອົາກ່ອນ ອັນນີ້ 4 ລ້ານເດີ ຂໍໃຫ້ 4 ລ້ານ. ພໍດີເປັນ 3,860,000. 240,000 ລວມເຖິງໂຕນີ້ໄດ້ເນາະ. ແມ່ນ. ໂອເຄ ດຽວທອນໃຫ້ຂ້ອຍ. ໂອເຄ ຂອບໃຈເດີ. ໄປ ບາດນີ້ເອົາລົດໄຖມາຮັບເອົາ ມາຂຶ້ນໄປແລ້ວເຮົາຊິໄປຊື້ເຂົ້າ ແລ້ວໄປເອົາໄມ້ໂຕນັ້ນຕໍ່ເນາະ. ໂອເຄ ຊື້ໄມ້ບໍ່? ແລ້ວກະຄລິບຕໍ່ໄປນີ້ຊິອັນນັ້ນເດີ ຊິຊື້ສົ້ງເສື້ອໃຫ້ຄົນລະ ອັນລະ ສິ້ນໃຫ້ຄົນລະຜືນເດີ ຜູ້ຍິງຫັ້ນເດີ ຜູ້ຍິງທີ່ມານຳກັນເດີ ກັບລູກນ້ອຍ. ພີ່ນ້ອງເອີຍ ຊິໃຊ້ເງິນແມ່ຕູ້ເພິ່ນ ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ເອົາ ເອີຍ ບຸນມີ ກຽມເຂົ້າ ເອົາຂອງຂຶ້ນລົດເດີ ເຄື່ອງຂອງເຈົ້າ. ພີ່ນ້ອງເອີຍ ອັນນີ້ເອົາໄປຂຶ້ນເຮືອນໃຫ້ເພິ່ນ. ອັນນີ້ເປັນນ້ຳສົ້ມນ້ຳຫວານ ອັນນ່າ ເຄື່ອງຫວານຫັ້ນແຫຼະເນາະ. ມີແຕ່ເຮັດຂອງຫວານເດີ ເຮັດກັນກິນຕາມ ເຊີນແຕ່ພີ່ເຊີນແຕ່ນ້ອງເຮົາຫັ້ນແຫຼະ ຫຼືວ່າຢາກເຊີນຫຼາຍໆຄົນກໍແຮ່ງດີເນາະ. ມື້ອື່ນພີ່ນ້ອງເອີຍ ຂຶ້ນເຮືອນເອື້ອຍບຸນມີ ພີ່ນ້ອງເອີຍເນາະ. ເຂົ້າຂອງ ເອົາ ນາງແດນ ຂົນຂອງຂຶ້ນ ອັນນີ້ລົດໄຖມາເລີຍ. ນີ້ພີ່ນ້ອງເອີຍ ເກີບໄດ້ເບິດແຫຼະເນາະ ຄົນລະຄູ່. ເອົາ ບາດນີ້ຈັດດີໆເດີ. ເອີ ຂົນຂຶ້ນໄປ. ນີ້ແຫຼະພີ່ນ້ອງເອີຍ ເຮົາວ່າລະກະໄດ້ຈ້າງວານລົດໄຖເພິ່ນມາພີ່ນ້ອງເອີຍ ໃຊ້ຄ່ານ້ຳມັນເພິ່ນ ແລ້ວກໍໃຊ້ຄ່າເພິ່ນຂັບລົດ. ເອີ ໂອ້ ໄດ້ຫຼາຍເຕີບແລ້ວນີ້ພີ່ນ້ອງເອີຍ ເຂົ້າສານອີກບາດນີ້ພີ່ນ້ອງເອີຍ. ບາດນີ້ພີ່ນ້ອງເອີຍ ຄືວ່າຊື້ເຂົ້າຂອງໃຫ້ທາງເອື້ອຍບຸນສີ ເອື້ອຍບຸນມີ ຂໍໂທດນຳພີ່ນ້ອງ ຄົບຊຸດແລ້ວເນາະ ທາງວາລາເນາະ ກໍຊິໄດ້ອັນ ຊື້ເຂົ້າຂອງໃຫ້ລູກນ້ອຍເພິ່ນເນາະ ອັນນ່າ ຄົນລະຊຸດເດີ ລູກນ້ອຍເຈົ້າຊຸດໜຶ່ງ ແລ້ວກະລູກຊາຍນະ ລູກຊາຍພຸ້ນນະຮະ ລູກຊາຍໂຊເຟີລົດເນາະ ຊຸດໜຶ່ງ ແລະ ຊຸມເຈົ້ານີ້ສິ້ນຄົນລະຜືນເດີ. ແລ້ວກະອັນນີ້ຫາ ເອົາເສື້ອເດີເຈົ້າເດີ ເສື້ອໂຕໜຶ່ງເນາະ ມານຳກັນ ແລ້ວກະມາ ອັນນ່າ ໂຊເຟີລົດ ພີ່ນ້ອງເອີຍ ໂຊເຟີລົດນີ້ເອົາຊຸດໜຶ່ງເນາະ ຊຸດສົ່ງເສື້ອຊຸດໜຶ່ງ ໂອເຄພີ່ນ້ອງເອີຍ ເອົາ ບາດນີ້ ເອົາສິ້ນໃຫ້ເພິ່ນຄົນລະຜືນເດີ ແລ້ວກະເສື້ອໂຕໜຶ່ງເນາະ ອັນນີ້ຊຸດໜຶ່ງ ເດັກນ້ອຍນີ້ ອັນນີ້ຊຸດໜຶ່ງເດີ ແລະ ໄລ່ລວມຈຳນວນເງິນເດີ ວາລາຊິ ອັນນ່າ ໃຊ້ງົບປະມານຂອງທາງແມ່ຕູ້ເນາະ ອັນນີ້ເພິ່ນເຄີຍບອກວາລາໄວ້ເນາະພີ່ນ້ອງເນາະ ເວລາອັນທີ່ວ່າເຫັນຄົນທີ່ວ່າມານຳກັນເນາະ ເພິ່ນວ່າກະໃຫ້ໃຊ້ຈ່າຍເລີຍເພິ່ນວ່າເນາະ ໂດຍເນາະ ກະຖືວ່າວາລາກະຊິເຮັດຕາມຈຸດປະສົງຂອງເພິ່ນພີ່ນ້ອງເອີຍເນາະ ຖ້າວ່າເພິ່ນບໍ່ຖືກໃຈກະຈັກຊິວ່າຈັ່ງໃດແຫຼະພີ່ນ້ອງເອີຍ ວາລາກໍຕ້ອງຂໍໂທດຂໍອະໄພນຳແມ່ເນາະ ບາງເທື່ອເລື່ອງເງິນເລື່ອງຄຳພີ່ນ້ອງເອີຍ ວາລາກະລະມັດລະວັງຫຼາຍຢູ່ພີ່ນ້ອງເອີຍເນາະ ແຕ່ວ່າເຮົາເຮັດຕາມຈຸດປະສົງເນາະ ເອົາ ໂອເຄພີ່ນ້ອງເອີຍ ໃຫ້ທາງອັນແມ່ຄ້າເພິ່ນເລືອກໃຫ້ພີ່ນ້ອງເອີຍ ເອີ ສິ້ນໃຫ້ອ້າຍ ຢາຍໃຫ້ໂລດຄົນລະຜືນຫາ ອັນນີ້ເອົາສົ່ງຂາສັ້ນໃຫ້ເພິ່ນນີ້ ເອົາໂຕນີ້ ເຈົ້າເອົາໂຕໃດເລືອກເອົາ ເອີ ໂອເຄ ເອີ ເລືອກເອົາ ອັນນັ້ນໂຕໜຶ່ງ ແລ້ວບາດນີ້ ອັນນີ້ສິ້ນຄົນລະຜືນເດີ ເອີ ອັນນີ້ເອົາສົ່ງໃຫ້ເພິ່ນ ສົ່ງຂາເຄິ່ງ ປະມານນັ້ນ ນີ້ເອົາໃຫ້ໂຊເຟີລົດ ກະໂຊເຟີລົດກະຄືຊ່າງທີ່ວ່າລະວານຫາແຫຼະພີ່ນ້ອງເອີຍ ໂດຍ ໂດຍ ຂອບບຸນຂອບຄຸນແມ່ຕູ້ເດີ ແມ່ຕູ້ ໂດຍ ແມ່ຕູ້ເປັນຄົນຊື້ໃຫ້ພີ່ນ້ອງເອີຍ ສາທຸ ເຮົາກະເຫັນໃຈຊ່າງຢູ່ ສາທຸ ເອົາ ເລືອກເອົາໄໝ ຈະເລືອກເອົາໂລດ ໃຫ້ໂຊເຟີລົດ ເອີ ພັດຊິຢາແຫຼະ ເພິ່ນຊື້ໃຫ້ພັດຢາແຫຼະ ເອີ ໃຫ້ເລືອກເອົາ ໄປ ໄປ ເລືອກນ້ອຍຄືນນະ ນີ້ສິ້ນເອົາ ຈົດມາ ລາຄາເທົ່າໃດກໍບອກກັນ ອັນນີ້ໃຫ້ນີ້ ລູກຊາຍນ້ອຍເພິ່ນນີ້ ໃຫ້ໂລດ ນີ້ ລູກຊາຍໂຊເຟີ ອັນນີ້ກໍເປັນເງິນຂອງແມ່ຕູ້ພີ່ນ້ອງເອີຍ ເວລາເຮັດຕາມຈຸດປະສົງເພິ່ນເນາະ ເອີ ໃຫ້ຫຼານ້ອຍນັ້ນ ເອີ ເອີ ນີ້ ລູກໂຊເຟີລົດ ເອົາ ເອົາໂລດ ເອົາ ເອົາ ຂອບໃຈເດີ ຂອບໃຈເດີ ເອີ ຈັ່ງຊັ້ນແຫຼະ ພີ່ນ້ອງເອີຍ ເອົາ ຂອບຄຸນຂອບຄຸນແມ່ຕູ້ເນາະ ທີ່ວ່າມອບໝາຍໃຫ້ວາລາໄວ້ເນາະ ພີ່ນ້ອງເອີຍ ໄປບັດນີ້ ເອົາ ຂອບຄຸນຂອບຄຸນແມ່ຕູ້ ໂດຍ ອັນນ່າ ແມ່ຕູ້ເດີ ແມ່ຕູ້ USA ເດີ ຂອບໃຈແມ່ຕູ້ USA ເດີ ສາທຸ ເຂົ້າລ່ຳເຂົ້າລວຍເດີ ເຂົ້າສານ ສາທຸ ບໍ່ໃຫ້ເຈັບບໍ່ໃຫ້ໄຂ້ ສາທຸ ສາທຸ ສາທຸເນາະ ເອົາ ດີມົກດີໃຈນຳ ສ່ຳນີ້ເຮົາກໍໄດ້ເນາະ ມີແຕ່ວ່າ ປະ ເວລາຊິພາໄປຊື້ເຂົ້າສານຕໍ່ບາດນີ້ ໄປ ຂຶ້ນລົດເລີຍ ນີ້ແຫຼະພີ່ນ້ອງເອີຍ ເກືອບລືມພີ່ນ້ອງ ໃຫ້ເພິ່ນຈະເຄຍຈຳນວນເງິນກ່ອນ ເວລາຊິເອົາເງິນມາຈ່າຍເພິ່ນ ອັນນີ້ເປັນເງິນຂອງແມ່ຕູ້ພີ່ນ້ອງເອີຍ ວ່າເອົາໄວ້ຢູ່ເຮືອນເງິນພີ່ນ້ອງເອີຍ ທັງເບິດ 500,000 ເນາະ 500,000 ພີ່ນ້ອງເອີຍ 65 ອັນນີ້ມັນ ສອງໂຕ 150,000 ກໍ 300,000 ແລ້ວ ອັນນີ້ 95 ແລ້ວ ແລ້ວກໍຊຸດເດັກນ້ອຍສອງຊຸດກໍ 100,000 ໂອເຄ ພໍດີເປັນ 660,000 565,000 565,000 ໂອເຄເນາະ. ເອົາ ໄປບາດນີ້ໄປເອົາໄມ້ ແລ້ວກໍເອົາເຂົ້າສານ ພີ່ນ້ອງເອີຍ ວ່າລະກໍຊິໄດ້ໃຫ້ເພິ່ນກັບບ້ານເນາະ ມື້ອື່ນພຸ້ນແຫຼະ ຈະເຂົ້າໄປຕິດຕາມເບິ່ງເພິ່ນເນາະ ພີ່ນ້ອງເອີຍເນາະ. ພໍດີທາງອັນໂຊເຟີລົດເພິ່ນກໍຂັບມາຮັບເອົາໄມ້ນະພີ່ນ້ອງ ທີ່ວ່າລະສັ່ງໄວ້ເນາະ ແຕ່ແລກເນາະ ແລ້ວກໍຊິເອົາເຂົ້າສານພ້ອມເນາະ ວ່າລະກໍຊິໄດ້ມອບເງິນມອບຄຳໃຫ້ເພິ່ນ ໃຫ້ເບິດໃນມື້ນີ້ແຫຼະພີ່ນ້ອງເອີຍ ກໍຊິໃຊ້ຈ່າຍຄ່າລົດໄຖເຂົານຳແດ່ນີ້ ພີ່ນ້ອງເອີຍ ໄມ້ ເອົາໄປໂລດ ເຈັດໂຕຫັ້ນເດ້ ທາງຫຼັງຫັ້ນກໍເອົາແດ່ ເຈັດນະ ເອົາໄປເຮັດອັນນະ ປ່ອງຢ້ຽມນຳແດ່ເນາະ ຊິພໍຢູ່ບໍ່ແລະ? ນີ້ເອົາໂລດໂຕນີ້ ນີ້ ໂຕນີ້ນຳແດ່ນີ້ ເກັບໄວ້ໃຊ້ອີກ ຢ້ານບໍ່ພໍ ຊິໄດ້ໃຫ້ເພິ່ນ 150,000 ພຸ້ນໄດ໋ ພີ່ນ້ອງເອີຍ ນີ້ກໍໄດ້. ເອົາ ມາເອົາເງິນບາດນີ້ ຄ່າໄມ້ພີ່ນ້ອງເອີຍ ພີ່ນ້ອງເອີຍ ເວລາກໍຊິໄດ້ໃຫ້ຄ່າໄມ້ເພິ່ນເດີ ໂດຍ ຂອບໃຈຫຼາຍໆເນາະ ຂອບໃຈ ເອົາ ເວລາກໍຊິໄປເບິ່ງເພິ່ນຊື້ເຂົ້າຫຍັງຕໍ່ພີ່ນ້ອງເອີຍເນາະ ເວລາຊິໄປເອົາເຂົ້າເອົາຫຍັງໃຫ້ເພິ່ນ ແລ້ວຊິມອບເງິນສ່ວນທີ່ເຫຼືອໃຫ້ເພິ່ນເນາະ ແລ້ວກໍຊິໃຫ້ຄ່າລົດຖອກລົດໄຖເຂົານຳແດ່ພີ່ນ້ອງເອີຍ ບາດນີ້ເນາະ. ເອົາ ບາດນີ້ພີ່ນ້ອງເອີຍ ເວລາກໍຊິເຂົ້າໄປເອົາເຂົ້າຕໍ່ ປະ ເຂົ້າໄປເອົາເຂົ້າໃຫ້ແດ່. ໄດ້ແລ້ວບາດນີ້ ໄມ້ພີ່ນ້ອງເອີຍ ນີ້ ອັນນະ ປະ ໄປເອົາເຂົ້າໃຫ້ແດ່ ປະ ນີ້ ເອົາເຂົ້າຕໍ່ພີ່ນ້ອງເອີຍ ບາດນີ້ ພໍດີເລີຍວ່າ 50 ກິໂລເລີຍ. ໂອເຄ 700,000 ເນາະ. ພີ່ນ້ອງເອີຍ ເຂົ້າສານແດ່ສອບໜຶ່ງ. ເອົາ ບາດນີ້ ພຸ້ນ ພີ່ນ້ອງເອີຍ ລູກເພິ່ນຊື່ນາງແດນຫັ້ນແຫຼະ ພີ່ນ້ອງເອີຍ ຜູ້ທີ່ວ່າສະຕິບໍ່ຄ່ອຍດີຫັ້ນແຫຼະພີ່ນ້ອງ ຫັ້ນນະ. ພີ່ນ້ອງເອີຍ ເວລາກໍຊິໄດ້ໃຫ້ຄ່າເຂົ້າເນາະ 700,000 ເນາະ. ຂອບໃຈເດີ. ຂອບໃຈຄືກັນ. ໂອເຄ ພີ່ນ້ອງເອີຍເນາະ ໂອເຄເນາະ ໂອເຄ ພີ່ນ້ອງເອີຍ ໄດ້ເບິດແລ້ວເຂົ້າຂອງບາດນີ້. ດີໃຈບໍ່ບາດນີ້? ມາພີ້ຊ່າງ ອະໄລ ຊ່າງ ທັງຊ່າງທັງໂຊເຟີລົດເນາະ. ເອົາ ບາດນີ້ພີ່ນ້ອງເອີຍເນາະ ເຂົ້າຂອງທີ່ວ່າລະໄດ້ພາໄປຊື້ກໍຄົບເບິດຈຳນວນແລ້ວເນາະ ບາດນີ້ກໍພໍດີເງິນເດີ ມັນກໍຊິເຫຼືອບາດນີ້ເດີ ແລະກໍຊິໄດ້ຈ້າງຄ່າລົດໄຖເຂົານຳແດ່ເດີ ຊິໃຫ້ຄ່າໂຊເຟີລົດນຳແດ່ເດີ. ພີ່ນ້ອງເອີຍ ນ້ຳມັນດາວ ດາວເຂົານ້ຳມັນເນາະ. ບໍ່ມີເລີຍ ບໍ່ມີກໍລາວບໍ່ມີເງິນ. ໂອເຄ ບໍ່ມີເງິນລະ ອັນນີ້ຄືເບິດເນື້ອເບິດຕົວວ່າລະເດີ ເງິນບໍລິຈາກຄືເບິດເລີຍແລ້ວເດີ ເພາະວ່າເຮົາປະຢັດ ອັນນ່າ ເຮັດເຮືອນໃຫ້ເຈົ້າເນາະ ໃຫ້ມັນແລ້ວ ແລ້ວກໍຊິພາກສ້າງນຳແດ່ ໄມ້ທີ່ເຮົາເອົາເມືອມື້ນີ້ ຄືໃຫ້ມັນແລ້ວມື້ນີ້ເດີ ປະຕູ ບໍ່ວ່າມື້ອື່ນລາວຊິຂຶ້ນເຮືອນເນາະ. ເອົາ ໃຫ້ເຈົ້ານັບເບິ່ງເງິນນີ້ ໃຫ້ມັນເຫຼືອເທົ່າໃດນີ້ ເອົາ ໃຫ້ນັບເບິ່ງດູ. ນັບເບິ່ງ ມັນເຫຼືອເທົ່າໃດແຫຼະ ເຮົາຊິບອກໃຫ້ເຈົ້າໃຫ້ຊ່າງບັດນີ້. ນັບຊ່ອຍລາວແດ່. ສາມ ກໍ 300,000 ຫັ້ນນະ. ແສນ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15. ລ້ານຫ້າ 1,500,000. ໂອເຄ ທັງເບິດຍັງເຫຼືອ 1,500,000 ເດີ. ບາດນີ້ໃຫ້ເຈົ້າເງິນອັນນີ້ນີ້ ຊິໃຫ້ເຈົ້າເອົາໃຫ້ຄ່າລົດໄຖເຂົາ. ຕອນນີ້ເຊັນນ້ຳມັນເຂົ້າມາເທົ່າໃດນະ? 2 ລິດ. ລິດ 100,000 ເອົາອອກໄປ. ແມ່ນ ເອົາອອກໄປຄ່າ ຄ່ານ້ຳມັນ ຄ່ານ້ຳມັນເດີ. ບັດນີ້ຄ່າໂຊເຟີລົດ 100,000 ຫຼື 150,000 ກໍໃຫ້ລາວ ໃຫ້ລາວ 150,000. ອໍ 150,000 ກໍໄດ້. ເອົາ ໂອເຄ ຄືວ່າລະເບິດແລ້ວເດີ ງົບປະມານເດີເນາະ. ເອົາ ບາດນີ້ ຮະ ຄ່າລົດໄຖ. ກິນນີ້ໃຫ້ຄ່າລົດໄຖເຂົາເດີ. ຄ່ານ້ຳມັນຕອນນັ້ນເນາະ. ເອົາ ໂອເຄ ບາດນີ້. ເອົາ ບາດນີ້ພີ່ນ້ອງເອີຍ ທາງວາລາກະໄດ້ເຮັດຕາມພາລະກິດຂອງອັນຜູ້ໃຫຍ່ທຸກໆຄົນແຫຼະເນາະພີ່ນ້ອງ ຄືວ່າເງິນບໍລິຈາກທີ່ວ່າເພິ່ນບໍລິຈາກມາໃນເຂດ ອັນນ່າ ສາວລີ ເອີຍ ເອື້ອຍບຸນມີ ພີ່ນ້ອງເອີຍ ຂໍໂທດຂໍອະໄພນຳເນາະ ຄືວ່າເສັດສິ້ນສົມບູນເນາະ ກະເປັນມື້ຂຶ້ນເຮືອນມື້ອື່ນເນາະ ວາລາກະຕຽມເຂົ້າຂອງໃຫ້ລຽບຮ້ອຍເບິດເນາະ ເງິນໃນສ່ວນທີ່ເຫຼືອກະເອົາໃຫ້ເຈົ້າເບິດແລ້ວເດີ. ກະມີແຕ່ວ່າບາດນີ້ຊິໃຫ້ເຈົ້າຂອບບຸນຂອບຄຸນຜູ້ໃຫຍ່ເດີ ຜູ້ທີ່ຊ່ວຍເຫຼືອທຸກເຈົ້າກະເດີ ແລະຊິໄລ່ເດີ ໜຶ່ງ ມີແມ່ຕູ້ເດີ ແມ່ຕູ້ USA ສອງ ແມ່ຕູ້ນົງ ຄຳບຸນເຮືອງ ພໍ່ຕູ້ບຸນຈັນ ຄຳບຸນເຮືອງເດີ ສາມ ເອື້ອຍນ້ອຍກັບອ້າຍດອນຢູ່ອາເມລິກາເດີ ສີ່ ເອື້ອຍລິຊາເດີ ຫ້າ ແມ່ທ່ອນແກ້ວເດີ ຫົກ ແລະກະ ອັນນ່າ ເອື້ອຍຂວັນເດີ ເພິ່ນກະໃຫ້ 7000 ບາດເດີ ຈາກທາງອັນເຢຍລະມັນເນາະ ຜູ້ໃຫຍ່ທີ່ວາລາກ່າວມາທັງເບິດນີ້ ພີ່ນ້ອງເອີຍ ຢູ່ USA ເບິດເລີຍເດີ ເດີ ເອົາ ຂອບບຸນຂອບຄຸນເພິ່ນ ເຮືອນຊານກະຊິໄດ້ຂຶ້ນແລ້ວມື້ອື່ນນີ້ເນາະ ດີໃຈຢູ່ບໍ່ແຫຼະ? ດີໃຈ. ດີໃຈບໍ່ແຫຼະເຈົ້າ? ດີໃຈ ດີໃຈ ດີໃຈເນາະ ດີໃຈສຸດໆເລີຍ. ເວົ້າດັງໆແດ່ ຂອບຄຸນເພິ່ນເດີ ຜູ້ໃຫຍ່ໃຈດີທຸກໆທ່ານ. ຂອບຄຸນ ຂອບຄຸນເດີ ຜູ້ໃຫຍ່ທຸກໆທ່ານ ຊ່ວຍເຫຼືອຂອງເຮົາ. ໂດຍ ເນາະ ໃຫ້ເຂົາຮັ່ງ ໃຫ້ເຂົາມີ ໃຫ້ເຂົາລ່ຳ ໃຫ້ເຂົາລວຍ. ສາທຸ ເນາະ ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໄດ້ ສາທຸ ສາທຸ. ເອົາ ພີ່ນ້ອງເອີຍ ກະຖືວ່າໄດ້ ນະ ສິ້ນສຸດພາລະກິດເນາະພີ່ນ້ອງ ກະຖືວ່າວາລາກະຊິໄດ້ເຂົ້າໄປຢ້ຽມຢາມເພິ່ນຕໍ່ໄປຄືເກົ່າພີ່ນ້ອງເອີຍ ຄືວ່າສ່ວນທີ່ຜູ້ໃຫຍ່ເພິ່ນມອບເງິນມາໃຫ້ ວາລາກະໄດ້ເຮັດຕາມຈຸດປະສົງຂອງຜູ້ໃຫຍ່ທຸກໆທ່ານແຫຼະເນາະ ກະຖືວ່າເຮືອນຊານເພິ່ນກະແລ້ວລຽບຮ້ອຍເນາະ ເກັບໄວ້ດີໆເດີເງິນເດີ ເງິນນີ້ເອົາໄວ້ຊື້ເຂົ້າຊື້ນ້ຳຕໍ່ໄປເດີ ເອົາໄວ້ຊື້ໝາກພິກແປ້ງນົວເດີ ໄປບາດນີ້ ເດີນທາງບາດນີ້ ກັບບ້ານບາດນີ້. ວາລາກະມື້ອື່ນພຸ້ນແຫຼະ ຊິໄດ້ເຂົ້າໄປຕິດຕາມເບິ່ງ ຊິເພິ່ນຂຶ້ນເຮືອນເນາະ ເຄື່ອງຂອງກະຊື້ໃຫ້ເບິດແຫຼະພີ່ນ້ອງເອີຍເນາະ ກ່ອນອື່ນເບິດກະຕ້ອງຂອບບຸນຂອບຄຸນເນາະ ຜູ້ໃຫຍ່ທຸກໆທ່ານພີ່ນ້ອງເອີຍ ທີ່ຊ່ວຍເຫຼືອມາໃນເຂດຂອງອັນເອື້ອຍບຸນມີພີ່ນ້ອງເອີຍ ແລ້ວກະລູກເຕົ້າເພິ່ນເນາະ ຄືວ່າເຂົ້າຂອງວາລາກະໄດ້ເຮັດຕາມຈຸດປະສົງຂອງເພິ່ນເບິດແຫຼະເນາະ ເຮືອນຊານເພິ່ນກະໄດ້ແຫຼະເນາະ ກະຂໍໃຫ້ຊຸມເພິ່ນເນາະ ຜູ້ໃຫຍ່ໃຈດີທຸກໆທ່ານເນາະ ວ່າຈະເປັນພໍ່ໆແມ່ໆເນາະ ເອື້ອຍອ້າຍຢູ່ທາງອັນອາເມລິກາພີ່ນ້ອງເອີຍ ຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາພີ່ນ້ອງເອີຍເນາະ ປາສະຈາກໂລກໄພໄຂ້ເຈັບເນາະ ມີແຕ່ຄວາມສຸກຄວາມຈະເລີນເນາະ ຂອງທານທຸກເຈົ້າ ຂໍໃຫ້ເປັນຂອງທານແກ້ວທານທິບພີ່ນ້ອງ ທານໄປແລ້ວໄຫຼຄືນມາຄືເກົ່າ ທານມື້ເຊົ້າໄຫຼເຂົ້າມື້ແລງເດີ ສາທຸ ສາທຸ ໂມທະນາບຸນນຳເດີ ສາທຸບຸນນຳ ສາທຸ ສາທຸເນາະ. ວາລາກະຊິໄດ້ຂໍຕົວລ່ຳລາກ່ອນເດີ ເດີນທາງປອດໄພເດີ. ເອົາ ໂອເຄ ພີ່ນ້ອງເອີຍ ພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ ບາຍບາຍ.